ພີ່ນ້ອງເອີຍ ເປີດພາບມາກໍຢູ່ທີ່ບ້ານໃໝ່ບໍ່ຕູນໜອງບອງ ພີ່ນ້ອງເນາະ. ສຳລັບມື້ນີ້ທ້ອງຟ້າຄ່ອນຂ້າງວ່າສົດໃສ ພີ່ນ້ອງ ກໍຍັງແດດຄືເກົ່າ ພີ່ນ້ອງ. ລາວໃຕ້ນີ້ ຕອນແລກໆນີ້ຝົນຕົກ ຝົນຕົກ ບັດດຽວນີ້ນີ້ຝົນບໍ່ຢາກຕົກປານໃດ ພີ່ນ້ອງເນາະ. ເຈົ້າ ມາເປີດພາບຢູ່ນີ້ກໍຫຼາຍຫົນຫຼາຍເທື່ອແລ້ວ ຍັງບໍ່ທັນໄດ້ມີຄວາມຄືບໜ້າຫຍັງເລີຍ ພີ່ນ້ອງ. ເພາະວ່າຍັງບໍ່ທັນໄດ້ດຳເນີນເທື່ອ ພີ່ນ້ອງເອີຍ. ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ. ກໍຍິນດີຕ້ອນຮັບຊ່ອງອາຕູນ Channel ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເນາະ. ທີ່ເຫັນບ່າວຕູນໃສ່ຜ້າອັດປາກນີ້ກໍຄື ພີ່ນ້ອງ ບ່າວຕູນຊິໄປເບິ່ງອັນນ່າ ຄົນເສຍ ພີ່ນ້ອງ ກໍຄືອ່າວຂອງບ່າວຕູນ ຜູ້ທີ່ບ່າວຕູນໄປຖ່າຍມື້ນັ້ນຫັ້ນ ບ່າວຕູນໄປຖ່າຍ ໄປອັນນ່າ ຜູກແຂນ ຫຼືວ່າໄປຂໍຂະມາເພິ່ນ ວ່າເພິ່ນບໍ່ສະບາຍ ແຕ່ວ່າຕອນນີ້ເພິ່ນຈາກໄປແລ້ວ ພີ່ນ້ອງເອີຍ. ເພິ່ນເສຍແລ້ວ ເພິ່ນເສຍຕອນເຊົ້າມື້ນີ້ ພໍດີທາງອັນອ້າຍເພິ່ນໂທມາ ພໍດີບ່າວຕູນໜອງບອງກໍໄດ້ອອກໃນເມືອງເມື່ອກີ້ນີ້ ກໍໄດ້ເຈີບ່າວເຈັບກັບບ່າວຈັນ ໄປເລາະຊື້ເຄື່ອງໃຫ້ແມ່ເຖົ້າຢູ່ຄົນດຽວຫັ້ນ. ອອກໄປກໍໄປຊື້ເຄື່ອງ ພີ່ນ້ອງ ເຄື່ອງນີ້ກໍມັນຂຶ້ນກັບຄວາມເຊື່ອແນ່ ມັນຂຶ້ນກັບຄວາມເຊື່ອອີກ ພີ່ນ້ອງເນາະ. ອັນນີ້ນີ້ບໍ່ໄດ້ແມ່ນວ່າຮີດແວກຄອງ ບໍ່ແມ່ນວ່າຊິວ່າງົມງາຍກໍບໍ່ແມ່ນງົມງາຍເດີ ອັນນີ້ມັນຢູ່ທີ່ໃຈ ພີ່ນ້ອງເນາະ. ຄືຊິວ່າຈັ່ງໃດເນາະ ເວລາຄົນເສຍ ປະເພນີບ້ານເຮົາຫັ້ນນະ ປະເພນີຫັ້ນແຫຼະ ເວລາມີຄົນເສຍຊີວິດ ຍາດພີ່ນ້ອງຜູ້ໃດຢາກຈະໄປປະກອບສ່ວນ ບໍ່ວ່າຈະເປັນໂສ້ງເປັນເສື້ອບໍ່ ຫຼືເປັນເງິນເປັນຄຳກໍວ່າໄດ້ ພີ່ນ້ອງເນາະ. ກໍໄດ້ຄືກັນ ບໍ່ວ່າຈະເປັນເຫຼົ້າເປັນເບຍ ເປັນເຂົ້າເປັນນ້ຳ ເອີ້ນວ່າໄປປະກອບສ່ວນ. ແຕ່ສຳລັບບ່າວຕູນຈະເລືອກປະກອບສ່ວນເປັນ ໄປຊື້ກັບນ້ອງບອງ ໄປຊື້ສົດໆຮ້ອນໆເລີຍ. ຕອນໄປຊື້ບໍ່ໄດ້ຖ່າຍ ອັນນະ ເກີບທະຫານ ແລ້ວກໍໂສ້ງເສື້ອທະຫານ. ຍ້ອນຫຍັງບ່າວຕູນຈຶ່ງຊື້ອັນນີ້ນະ ເພາະວ່າຜູ້ທີ່ເສຍຫັ້ນ ເພິ່ນຂໍນຳບ່າວຕູນຕັ້ງແຕ່ດົນໆແຫຼະ ເພິ່ນຂໍຕັ້ງແຕ່ສະໄໝບ່າວຕູນຍັງຮຽນຢູ່ວຽງ. ປະເດເພິ່ນຂໍ ເພິ່ນວ່າ ຂໍແດ່ເດີຫຼານ ເພິ່ນວ່າ ບໍ່ຂໍຫຼາຍ ເພິ່ນວ່າ ຂໍສ່ຳໂສ້ງໂຕໜຶ່ງ ເສື້ອໂຕໜຶ່ງ ເກີບໂຕໜຶ່ງພໍ ເພິ່ນວ່າ. ກ່ອນຊິຕາຍ ກ່ອນຊິຕາຍວ່າຊັ້ນຊະ ກ່ອນຊິຕາຍຈາກວ່າຊັ້ນ ຢາກໄດ້ສ່ຳຊຸດທະຫານຊຸດໜຶ່ງວ່າຊັ້ນ ຢາກໄດ້ເກີບອີກຄູ່ໜຶ່ງ. ພໍດີບ່າວຕູນກໍບໍ່ໄດ້ຕອບ ແຕ່ວ່າເພິ່ນກໍຂໍຫຼາຍເທື່ອແບບຈິງຈັງຫັ້ນນະ ເພິ່ນຂໍ. ອັນນີ້ເພິ່ນມາຂໍໃໝ່ໆ ຊ່ວງຊິງານດອງບ່າວຕູນນ້ອງບອງອີກ ເພິ່ນມາຂໍ ເພິ່ນວ່າ ລັກສະນະເພິ່ນທ້ວງຫັ້ນນະ ເພິ່ນວ່າ ໃສ ເພິ່ນວ່າ ຕົວເອງຂໍຫຼາຍເທື່ອລະ ຂໍແຕ່ດົນລະຍັງບໍ່ໄດ້ເທື່ອ ເພິ່ນວ່າ ຊຸດທະຫານ ແລ້ວກະເກີບ ເພິ່ນວ່າຢາກໄດ້ ນີ້ ປະເດບ່າວຕູນກໍວ່າຈັ່ງຊີ້ ໄດ້ນາ ບັດມີເງິນກ່ອນຊິຊື້ໃຫ້ ບໍ່ຍາກດອກ ສ່ຳໂສ້ງກັບເສື້ອວ່າຊັ້ນ ບັດມີເງິນກ່ອນຈັ່ງຊື້ໃຫ້. ພໍດີບັດນີ້ ບັດເພິ່ນຕາຍຈາກ ເປັນຫຍັງບ່າວຕູນຈຶ່ງຊື້? ອັນນີ້ກໍຂຶ້ນກັບຄວາມເຊື່ອ ແລ້ວກະເວົ້າເລື່ອງສະບາຍອົກສະບາຍໃຈນີ້ແຫຼະພີ່ນ້ອງ ອີ່ມອົກອີ່ມໃຈນະ ມັນບໍ່ຕ່າງຫຍັງກັບເຮົາໃສ່ບາດຢູ່ວັດຫັ້ນລະ ປະມານນັ້ນ. ແບບເຮົາຄິດວ່າ ໃນເມື່ອເພິ່ນຂໍແລ້ວ ແລະເພິ່ນຕາຍຈາກຊີ້ ແລ້ວຕອນເພິ່ນຍັງຢູ່ ແລ້ວເພິ່ນໄດ້ຂໍ ພີ່ນ້ອງເນາະ ຕອນເພິ່ນຍັງຢູ່ ແລ້ວເພິ່ນໄດ້ຂໍ ຢ້ານວ່າບັດເພິ່ນຕາຍຈາກລະ ເພິ່ນຍັງມາຂໍອີກ ພີ່ນ້ອງ. ອັນນີ້ມັນຂຶ້ນກັບຄວາມເຊື່ອສ່ວນບຸກຄົນເດີ ພີ່ນ້ອງເດີ ແຕ່ບໍ່ຮູ້ວ່າທາງພໍ່ແມ່ພີ່ນ້ອງເຊື່ອແບບໃດ ແຕ່ວ່າທາງເຮົາກະຈະຄິດຢູ່ແບບນີ້ ປະມານນີ້ ພີ່ນ້ອງເນາະ. ຈ້ະ ນີ້ ກະປະມານນັ້ນ ພີ່ນ້ອງ. ສຳລັບຄວາມເຊື່ອທາງບ້ານບ່າວຕູນ ມັນຈະປະມານນັ້ນ. ສອງສາມມາກະ ສອງສາມມາ ຜູ້ໃດທີ່ເຮັດແບບນີ້ ຄືຄົນທີ່ເຂົາຮັກ ພີ່ນ້ອງ. ຕົວຢ່າງວ່າ ເຖົ້າ ກ ເພິ່ນຕາຍໄປ ເຖິງແມ່ນວ່າເຖົ້າ ງ ເຖົ້າ ຈ ບໍ່ໄດ້ເປັນພີ່ນ້ອງກໍຕາມ ແຕ່ວ່າເຖົ້າ ກ ເປັນຄົນທີ່ ຫຼາຍໆຄົນເຄົາລົບຮັກ ຫຼາຍໆຄົນແບບນັບຖື ກໍຊື້ໄປໃຫ້ໄດ້ພີ່ນ້ອງ. ອັນເລື່ອງຕົວຢ່າງວ່າໂສ້ງ ຫຼື ເສື້ອທີ່ເຮົາຊື້ໄປໃຫ້ນັ້ນ ບໍ່ວ່າເພິ່ນຊິເຮັດແນວໃດກໍຕາມແຕ່ຂອງເພິ່ນ ຕົວຢ່າງວ່າເພິ່ນຊິເອົາໄປໄວ້ໃນໂລງເລີຍ ຫຼືວ່າຊິເກັບໄວ້ ກໍຕາມແຕ່ເຈົ້າຂອງເພິ່ນພີ່ນ້ອງ ປະມານນັ້ນເດີ. ແຕ່ສຳລັບຂອງບ່າວຕູນນີ້ ບ່າວຕູນຈະໃຫ້ນຸ່ງເລີຍ. ແຕ່ວ່າຕອນນີ້ໜ້າຈະແຂງແລ້ວ ໂຕແຂງແລ້ວ. ບ່າວຕູນຈະໃຫ້ນຸ່ງເລີຍ ຈະໃຫ້ທາງອານຸ່ງໃຫ້ເລີຍ ນຸ່ງໃຫ້ອາເພິ່ນເລີຍ ເພາະວ່າເພິ່ນຕັ້ງໃຈຂໍເດ້ ແລ້ວກະບ່າວຕູນນ້ອງບອງກໍຕັ້ງໃຈຊື້. ແລ້ວກະຢ້ານພໍ່ແມ່ພີ່ນ້ອງຖາມຫານ້ອງບອງເນາະ ບ່າວຕູນບໍ່ໃຫ້ນ້ອງບອງໄປ ເພາະວ່າຫຍັງ? ເພາະວ່າທາງບ້ານນີ້ເພິ່ນຈະຖືວ່າ ຄືນ້ອງບອງກຳລັງທ້ອງກຳລັງໄສ້ນະ ແບບເວລາມີຄົນເຈັບຄົນເປັນຄົນຕາຍຈັ່ງຊັ້ນ ບໍ່ຢາກໃຫ້ນ້ອງເພິ່ນເຂົ້າໃກ້ ແມ້ແຕ່ບ່າວຕູນກະບໍ່ຢາກຈະເຂົ້າໄປໃກ້ໄດ້ເດ້ພີ່ນ້ອງ. ຄືຈັ່ງຊີ້ ໄປຈັກໜ້ອຍກໍມີແຕ່ໄປມອບໃຫ້ທາງອາເລີຍ ແລ້ວກໍໃຫ້ອາຜູ້ຈັດການ ໃຫ້ອາຈັດການໃຫ້ເລີຍ ຫຼືວ່າໃຫ້ພີ່ນ້ອງຫັ້ນລະ ເພາະວ່າເຮົາຖືວ່າເຮົາຫາກະສ້າງຄອບຄົວໃໝ່ໆ ແລ້ວກະສອງມານ້ອງບອງກຳລັງຖືພາຢູ່. ຄັນເຮົາໄປຈັບໄປບາຍຄົນເຈັບ ຄົນຕາຍຄົນຫຍັງ ຄະລຳວ່າຊັ້ນຊະ ຄະລຳບ່ອນໃດ ຄືຄົນຕາຍມັນກໍແນ່ນອນແລ້ວ ແນວສິ່ງທີ່ເຮົາບໍ່ມັກຫັ້ນນະພີ່ນ້ອງເນາະ ແຕ່ຍອມຮັບວ່າເຮົາຫຼີກລ່ຽງບໍ່ໄດ້ ແຕ່ວ່າກໍເປັນສິ່ງທີ່ເຮົາບໍ່ມັກ ແລ້ວກໍພາສາບ້ານເຮົາເອີ້ນວ່າມັນຊິເຢັນພີ່ນ້ອງ ເພາະວ່າຄົນຕາຍມັນໂຕມັນເຢັນ ແລ້ວກໍມັນຊິເຢັນ ແລ້ວໃນເມື່ອມັນເຢັນປຸບ ໂຕເຮົາເອງກະ ຊີວິດເຮົາເອງກະເຢັນ ບໍ່ມີໃຜຢາກຈະຢູ່ນຳ ຄຸຍນຳ ປະມານນັ້ນພີ່ນ້ອງ. ດຽວບ່າວຕູນຊິ ນີ້ມັນ ລົມມັນພັດອອກຜ້າບັດ. ຫຼາຍໆຄົນຖາມວ່າ ບ່າວຕູນຊື້ມາໄວ້ ບໍ່ຢ້ານແຂງບໍ່ ວ່າຊັ້ນ. ກະບໍ່ໄດ້ແຂງ ເພາະວ່າບໍ່ໄດ້ຖືກນ້ຳເນາະ ເພາະວ່ານີ້ກະຢູ່ເທິງ ດິນນີ້ຈະຕ່ຳລົງ ແລະບ່ອນວາງນີ້ມັນຈະສູງຂຶ້ນພີ່ນ້ອງເອີຍ. ໂຊ ໂອເຄພີ່ນ້ອງເນາະ ກະຊິແປງອັນນີ້ກ່ອນ ດຽວຊິມ້ຽນນີ້ກ່ອນ. FC ວ່າເປັນຫຍັງຄືບໍ່ມ້ຽນ ເພິ່ນວ່າ. ໂອບ ແຮ່ງພີ່ນ້ອງເສຍຈັ່ງຊີ້ນີ້ ຊິໄດ້ຊາອີກແລ້ວ ອັນນີ້ພີ່ນ້ອງເອີຍ. ອເຄ ຮຽບຮ້ອຍພີ່ນ້ອງເນາະ. ເອົາ ບາດນີ້ກະມີແຕ່ວ່າຊິໄປພຸ້ນພີ່ນ້ອງ ໄປອັນນີ້ແຫຼະ ໄປມອບໂສ້ງມອບເສື້ອໃຫ້ຜູ້ເສຍຫັ້ນ ຫຼືວ່າຊິເວົ້າງ່າຍໆ ກະມອບໂສ້ງມອບເສື້ອໃຫ້ພີ່ນ້ອງຫັ້ນແຫຼະພີ່ນ້ອງເນາະ. ຄັນຊິວ່າມອບໂສ້ງມອບເສື້ອໃຫ້ຜູ້ເສຍ ມັນກະບໍ່ຄື ເພາະຫຍັງບໍ່ຄື ໃນເມື່ອເພິ່ນເສຍແລ້ວ ເປັນຫຍັງຕ້ອງມອບໃຫ້ ເພິ່ນກະໃຫ້ແລ້ວ ເພິ່ນກະນຸ່ງບໍ່ໄດ້ ຢ້ານວ່າ ພີ່ນ້ອງ ຢ້ານວ່າມີຄົນຊິເວົ້າແບບນີ້ເນາະ ມັນຕ້ອງມີຢູ່ແລ້ວ ຄົນຊິວ່າ ໃນເມື່ອເພິ່ນຕາຍໄປແລ້ວ ເປັນຫຍັງຕ້ອງເອົາເຄື່ອງເອົາຂອງໄປໃຫ້ ເພິ່ນເອົາໄປ ເພິ່ນກໍບໍ່ໄດ້ໃຊ້ຄືເກົ່າ ເພາະເພິ່ນຕາຍແລ້ວຫັ້ນນາ. ອັນນີ້ມັນຢູ່ທີ່ໃຈພີ່ນ້ອງ. ສຸກທຸກມັນຢູ່ທີ່ໃຈ ຄວາມໝາຍໂຕນີ້ນະ ສຸກທຸກມັນຢູ່ທີ່ໃຈ. ຄັນເຮົາບໍ່ໃຫ້ ເຮົາກະລຳບາກໃຈ ໃຫ້ຊະ ເພື່ອເຮົາບໍ່ໄດ້ຄິດຫຍັງພີ່ນ້ອງ ປະມານນັ້ນ. ມັນບໍ່ຕ່າງຫຍັງ ມັນບໍ່ຕ່າງຫຍັງກັບຄົນທີ່ກຳລັງຊິໄປຮຽນເມືອງນອກ ແລ້ວກະພໍ່ແມ່ເອົາແນວກິນແນວຢາກໄວ້ກິນນຳທາງ ປະມານນັ້ນແຫຼະ. ປະມານຈັ່ງຊັ້ນແຫຼະ ຕ່າງແຕ່ວ່ານີ້ແບບຄົນຕາຍແຫຼະ ເຮັດຫຍັງບໍ່ໄດ້ ບໍ່ໄດ້ກິນ ບໍ່ໄດ້ຫຍັງ ບໍ່ໄດ້ໃຊ້ຫັ້ນນະ ແຕ່ວ່າລັກສະນະມັນລັກສະນະແບບນັ້ນແຫຼະ. ໄປພີ່ນ້ອງ ດຽວຊິພາໄປເບິ່ງ ແລ້ວກະຄົນໜ້າຈະຫຼາຍຢູ່ເດີພີ່ນ້ອງເດີ ຢູ່ຫັ້ນ ເພາະວ່າຍາດພີ່ນ້ອງເດ້. ດຽວຖ້າຖ່າຍໄດ້ ບ່າວຕູນກໍຊິຖ່າຍ ຖ່າຍບໍ່ໄດ້ ບ່າວຕູນກໍຊິບໍ່ຖ່າຍ. ແຕ່ວ່າສຳລັບຄລິບນີ້ກໍຢາກຈະມາແຈ້ງພີ່ແຈ້ງນ້ອງ ກໍແບບນີ້ແຫຼະ. ກໍບາງເທື່ອວ່າມື້ນີ້ບ່າວຕູນບໍ່ມີການອັບເດດ ບໍ່ມີການເຄື່ອນໄຫວຫຍັງກໍມີພີ່ນ້ອງເນາະ ບໍ່ວ່າຈະໄປນຳທີມງານບໍ່ ຫຼືວ່າຢູ່ບ້ານ ບາງເທື່ອບໍ່ໄດ້ອັບເດດ ເພາະວ່າຈະໄດ້ຊ່ອຍງານຫັ້ນ. ໄປ ໂອເຄ ພີ່ນ້ອງເນາະ ມາເປີດພາບ ຕັດພາບມາ ກະຢູ່ປ່າຢູ່ດົງ ຢູ່ນີ້ແຫຼະ ຫຼັງບ້ານພີ່ນ້ອງ. ພໍດີນະ ພໍດີບ່າວຕູນໄດ້ ຈາກທີ່ບ່າວຕູນທີ່ເວົ້າເມື່ອເຊົ້ານີ້ ອັນນ່າ ວ່າທາງອ້າວເພິ່ນບໍ່ຢູ່ແລ້ວ ກໍຄືເພິ່ນບໍ່ຢູ່ອີ່ຫຼີພີ່ນ້ອງ ກໍຄືເພິ່ນເສຍແລ້ວພີ່ນ້ອງ ຄືເພິ່ນຈົນແບບວ່າລູກຫຼານເພິ່ນໄດ້ນຸ່ງໂສ້ງເສື້ອໃຫ້ແລ້ວພີ່ນ້ອງເນາະ ແບບວ່າຫາຍໃຈກໍຍັງແຕ່ ເຂົາເອີ້ນວ່າຫາຍໃຈຕອນ ບໍ່ຮູ້ວ່າເອີ້ນ ເຂົາເອີ້ນວ່າຫາຍໃຈຫຍັງເນາະພີ່ນ້ອງເນາະ ກໍແບບໃຫ້ ຄົນເຮົາເວລາຊິຕາຍຕ້ອງຫາຍໃຈແບບວ່າມັນຊັອກຫັ້ນນະພີ່ນ້ອງ ມັນຊັອກ ຊັອກນັ້ນແຫຼະ ມັນຊັອກ ຈົນແບບຊັອກແຫຼະພີ່ນ້ອງເນາະ ຈົນໄຫ້ແຫຼະພີ່ນ້ອງ ຍາດພີ່ນ້ອງຈົນໄຫ້ ຈົນແບບວ່າ ຈົນໄຫ້ ຈົນໂທນຳພີ່ນ້ອງມາ ຈົນໂທນຳພີ່ນ້ອງມາເຮືອນມາຊານມາບ້ານນີ້ແຫຼະ. ຜູ້ໃດທີ່ໄປຮົ້ວໄປສວນກໍມາບ້ານ ຜູ້ໃດທີ່ຢູ່ບ້ານອື່ນບ້ານໄກກໍມາຫາ ຈົນໄດ້ໂທຫາພີ່ນ້ອງ ເພາະວ່າຄິດວ່າບໍ່ຫຍັງແລ້ວເນາະ. ແລ້ວກໍລູກຫຼານເພິ່ນກໍໄດ້ເອົາເຄື່ອງໃໝ່ໆມານຸ່ງໃຫ້ເພິ່ນພີ່ນ້ອງ. ແຕ່ວ່າປາຕິຫານພີ່ນ້ອງເອີຍ ຊິວ່າຄຳປາຕິຫານກໍວ່າໄດ້ ຫຼືວ່າຊິວ່າແນວໃດວະ ກະພໍດີອັນ ບັດນຸ່ງເຄື່ອງແລ້ວ ຟືນອີກພີ່ນ້ອງເອີຍ ນຸ່ງເຄື່ອງແລ້ວຟືນ ກໍຢ່າງທີ່ບ່າວຕູນບອກຫັ້ນເນາະພີ່ນ້ອງເນາະ ກໍເພິ່ນຟືນພີ່ນ້ອງເອີຍ ຟືນລັກສະນະຄືແບບຄືນຊີບກໍວ່າໄດ້ພີ່ນ້ອງເນາະ ແບບວ່າເພິ່ນແບບຕາຍແລ້ວນະ ແຕ່ວ່າບັດແລ້ວນຸ່ງເຄື່ອງ ນຸ່ງເຄື່ອງນຸ່ງຂອງແລ້ວ ແບບເສື້ອໃໝ່ໆຫັ້ນນະ ກໍປົກກະຕິ ປະເພນີຂອງບ້ານບ່າວຕູນ ແຕ່ເວລາຄົນເສຍປຸບ ເສຍໃໝ່ໆ ກໍຕ້ອງເອົາເຄື່ອງ ເອົາເສື້ອຜ້າໃໝ່ໆມານຸ່ງເລີຍ ມານຸ່ງໃຫ້ເລີຍ ປະມານນັ້ນພີ່ນ້ອງເນາະ. ແລ້ວກໍອັນນີ້ຄືກັນ ກໍລູກຫຼານເພິ່ນນຸ່ງເສື້ອໃຫ້ເລີຍ ແລ້ວກໍນີ້ ບັດແລ້ວກໍຈາກບ່າວຕູນຖາມມັນ ຫຼານເພິ່ນຜູ້ທີ່ເອົາເສື້ອຜ້ານຸ່ງໃຫ້ຫັ້ນ ຜູ້ນັ້ນວ່າ ຕອນໂທຫາບ່າວຕູນຫັ້ນ ຕອນນັ້ນຕາຍແລ້ວ ບໍ່ມີລົມຫາຍໃຈແລ້ວ ຕອນນັ້ນໂທຫາບ່າວຕູນ ຕາຍແລ້ວ ບໍ່ມີລົມຫາຍໃຈ. ຫຼັງຈາກນັ້ນຈຶ່ງນຸ່ງເສື້ອຜ້າໃຫ້ ບັດນຸ່ງເສື້ອຜ້າໃຫ້ແລ້ວ ບັດໜຶ່ງ ເພິ່ນຂະຫຍັບແຂນຂາພີ່ນ້ອງ ຂະຫຍັບແຂນຂາ ພໍດີໝໍນັ້ນກໍວ່າ ໝໍຄິດວ່າ ມັນເອັນ ມັນ ເອັນມັນຂະຫຍັບພີ່ນ້ອງ ເອັນ ເພາະວ່າຄົນເຮົາເວລາຕາຍໄປ ເອັນມັນຈະຂະຫຍັບ ມັນຈະຫົດເຂົ້າຫັ້ນນະ ໝໍວ່າຈັ່ງຊັ້ນ. ບັດແລ້ວແຂນມັນກໍຂະຫຍັບ ພໍດີບັດແລ້ວ ເຫັນຫາຍໃຈອີກ ໜ້າເອິກມັນຕີງຫັ້ນນະ ມັນເຫັນຫາຍໃຈ ອ້າວ ຫັ້ນນະ ແບບນັ້ນ ພໍດີ ນັ້ນແຫຼະ ຢ່າງທີ່ບ່າວຕູນໄດ້ເວົ້າຫັ້ນ ຖ້າເພິ່ນຟື້ນຄືນມາ ກໍຂໍໃຫ້ເພິ່ນຟື້ນແບບວ່າ ໃຫ້ຫາຍເຈັບຫາຍປ່ວຍເລີຍ ກໍຍິ່ງດີພີ່ນ້ອງເນາະ. ແຕ່ວ່າຕົ້ນຄລິບຫັ້ນ ບ່າວຕູນກໍໄດ້ເວົ້າວ່າເພິ່ນເສຍແລ້ວ ເພາະວ່ານ້ອງຊາຍ ເອີຍ ເພາະວ່າຫຼານເພິ່ນໂທມາບອກວ່າເສຍແລ້ວພີ່ນ້ອງ ກໍສ່ຳວ່າເຮົາໄປແຊງເພິ່ນຫັ້ນແຫຼະ ສ່ຳວ່າເຮົາແຊງເພິ່ນວ່າເສຍແລ້ວ ແຕ່ວ່າກໍມັນເປັນອີກເລື່ອງໜຶ່ງ ເປັນເລື່ອງທີ່ເຮົາແບບວ່າຄວນເຜີຍແຜ່ ເພາະວ່າຫຍັງ ວ່າມັນນ້ອຍນັກລະຊິມີແບບວ່າ ຄືສຳລັບຄົນອື່ນບໍ່ຮູ້ ແຕ່ສຳລັບບ່າວຕູນນີ້ບໍ່ເຄີຍເຫັນ ແບບຕາຍໄປ ຕາຍແລ້ວ ແລ້ວກໍຟື້ນຂຶ້ນມາອີກຫັ້ນນະ ທີ່ບ່າວຕູນເຫັນມາຕະຫຼອດກໍຄືຕາຍແລ້ວ ແລ້ວກໍຕາຍເລີຍ ປະມານນັ້ນ. ອັນນີ້ບໍ່ຕາຍແລ້ວ ຟື້ນມາອີກຫັ້ນນະ ແບບນັ້ນ ກໍຈະປະມານນັ້ນພີ່ນ້ອງເນາະ. ແລ້ວກໍນີ້ມັນແມ່ນອັນອື່ນອັນໄກພີ່ນ້ອງ ນີ້ ອັນນີ້ຄືໂລງພີ່ນ້ອງ ຄວາມວ່າໜັກສ່ຳໃດ ຈົນເອົາໂລງມາກຽມນັ້ນ. ນີ້ຄືເຫດຜົນທີ່ ຖ້າຜູ້ໃດໄດ້ເບິ່ງຄລິບຂອງບ່າວຕຽງສະໄໝແຕ່ກີ້ ເຮົາເຄີຍໄປຖ່າຍໂລງພີ່ນ້ອງເນາະ ເຮົາ ແບບວ່າທີມງານເຮົາເຄີຍໄປຖ່າຍໂລງພີ່ນ້ອງເອີຍ. ນີ້ ຜູ້ໃດເຄີຍໄປ ຜູ້ໃດເຄີຍເບິ່ງຄລິບຂອງບ່າວຕຽງ ທີ່ທີມງານເຮົາເຄີຍໄປຖ່າຍໂລງນີ້ແຫຼະ ໂຕເຮົາມັກວ່າ ຄົນບໍ່ທັນຕາຍ ແຕ່ເອົາໂລງມາກ່ອນເລີຍນີ້ແຫຼະ. ບ່ອນໄວ້ໂລງກໍມາໄວ້ນີ້ ຫຼັງບ້ານພີ່ນ້ອງ ຢູ່ໜ້າບ້ານນະ ມັນເປັນຫຼັງບ້ານ ໜ້າບ້ານຈັ່ງຊີ້ ນີ້ນະ. ຄືທາງພຸ້ນກໍຈະເປັນບ້ານເຮືອນ ເຮືອນຊານບ້ານສອງຄົນແຖວນີ້ ອັນນີ້ຈະຢູ່ປ່າໜ້ອຍໜຶ່ງ ວິດບ້ານໜ້ອຍໜຶ່ງຫັ້ນນະ. ນີ້ ເອົາຈັ່ງຊີ້ ເອົາໂລງມາໄວ້ຈັ່ງຊີ້. ເອົ້າ ທີ່ຖ່າຍນີ້ກໍບໍ່ໄດ້ມາລົບຫຼູ່ເດີ ກໍມາອະທິບາຍໃຫ້ພໍ່ແມ່ພີ່ນ້ອງເພິ່ນເຂົ້າໃຈ ບໍ່ແມ່ນວ່າລົບຫຼູ່. ຢ່າທວງຢ່າຖາມເດີ. ນີ້ເນາະພີ່ນ້ອງ ນີ້ແຫຼະ ຕອນເຮົາສື່ເຖິງຕອນນຳຄລິບຂອງບ່າວຕຽງຫັ້ນ ຕອນບ່າວຕຽງຖ່າຍ ແລ້ວເຮົາກໍອະທິບາຍ ບ່າວຕູນນີ້ອະທິບາຍນະ ວ່າຄົນຢູ່ໃນບ້ານນີ້ ເວລາໃຜເຈັບເປັນນີ້ ຕ້ອງໄປຊື້ໂລງມາໄວ້ເລີຍ ກໍຈັ່ງຊີ້ແຫຼະ. ອັນນ່າ ກໍຄືອາວຂອງບ່າວຕູນຫັ້ນ ເພິ່ນເຈັບໜັກ ຊື້ໂລງມາໄວ້ເລີຍ ຊື້ໂລງມາໄວ້ເລີຍ. ແຕ່ຖ້າວ່າເພິ່ນຫາຍດີ ເຈັບໜັກກະຢ່າ ແຕ່ເພິ່ນຫາຍດີ ໂລງນີ້ກໍໄວ້ຈັ່ງຊີ້ແຫຼະ ໄວ້ຈັ່ງຊີ້ເລີຍ. ແລ້ວກະຖ້າມີຄົນເສຍແລ້ວ ຄົນນັ້ນແບບວ່າ ຄອບຄົວແບບວ່າ ໃນເວລານັ້ນແບບວ່າບໍ່ຢາກໄປທາງໄກຫັ້ນນະ ບໍ່ຢາກໄປຊື້ຢູ່ໄກຢູ່ບ່ອນອື່ນ ມາເອົາໂຕນີ້ໄປໃສ່ເລີຍ ແລ້ວກໍມາຊື້ແທນ ແບບນັ້ນພີ່ນ້ອງເນາະ. ເອົາ ບັດນີ້ກໍບ່າວຕູນຊິພາໄປເບິ່ງທາງອາວຫັ້ນ ຈັກເລັກຈັກນ້ອຍກ່ອນພີ່ນ້ອງ ວ່າເພິ່ນແມ່ນບໍ່ຕາມທີ່ຫຼານເພິ່ນເວົ້າ ແບບວ່ານຸ່ງເຄື່ອງຮຽບຮ້ອຍແລ້ວນະເນາະ. ແລ້ວກະໜ້າຈະແມ່ນເຂົາເຈົ້າແກະຄືນນັ້ນແຫຼະ ເສື້ອຜ້າໜ້າແພເພິ່ນ ໂຕເຂົາເຈົ້ານຸ່ງໃຫ້. ເປັນຫຍັງຈຶ່ງນຸ່ງກ່ອນເລີຍ ເພາະວ່າຄັນຄົນເຮົາຄັນຕາຍ ຕອນຕາຍໃໝ່ໆຍັງອ່ອນຢູ່ ຍັງອ່ອນແລ້ວກໍນຸ່ງເສື້ອຜ້າຍັງງ່າຍຢູ່. ບັດເວລາມັນດົນໄປເຢັນ ມັນເຢັນ ໂຕມັນເຢັນແລ້ວມັນແຂງຂຶ້ນ ແຂງຂຶ້ນແລ້ວເດ້ ບາດນີ້ມັນນຸ່ງເສື້ອຜ້າມັນຍາກ ບາດນີ້ ຈັ່ງຊັ້ນ. ໂອເຄ ໄປພີ່ນ້ອງ ໄປຫາອາວບ່າວຕູນຫັ້ນ ແລ້ວກໍບ່າວຕູນຊິຖ່າຍຈັກເລັກຈັກນ້ອຍໃຫ້ເບິ່ງພີ່ນ້ອງ. ໄປ ນີ້ມາແລ້ວພີ່ນ້ອງເອີຍ ນີ້ ຍ່າງຢູ່ ນີ້ 500 ອະ. ຢ່າງ່າຍກັບກູ. ນີ້ ມື້ເຊົ້ານີ້ອາຈົນໄຫ້ແລ້ວພີ່ນ້ອງເອີຍ. ພໍດີບ່າວຕູນມາຮອດກະໄຄແດ່ແລ້ວເພິ່ນວ່າ. ນີ້ແຫຼະ ຈົນແຮງຈ່ອຍ ແຮງຈ່ອຍແຮງເລີຍ. ມີແຕ່ເບິ່ງເພິ່ນແຫຼະ ກິນເຂົ້າກິນນ້ຳບໍ່ໄດ້. ພຸ້ນ ລູກສາວມີແຕ່ຈັບໂທລະສັບ ໂອ້ຍ. ຕີນດອກເລີນໄດ້. ດອກ ແຕ່ກໍເບິດຕັນໃຫ້ ໃຫ້ສະບາຍປະຫາວ ໝໍຊົ່ວໂມງກໍແບບປະຫາວໃໝ່ 10 ໂມງ ໝໍເຮັດເອງ ເລີຍບັນຄືມອງກໍຢ່າໄປຈັກ ຕິເບນເລີຍປະຫາວນະ ຢຽບຣຳ ຣຳ ຈົນຕັງອະ ຍິງຕັງອະລະ ຈົນແບບຕິ ມີກະໂປເລີຍ ໂອ້ໂປເລີຍ ກໍກະໂປປະດິບລະ ແລ້ວກໍຍາມດີແລຍັງເອີ້ນ ວ່າເຮົາຄິດຢູ່ນີ້ ກັນໃຈ ກັນເພິ່ນກັນຢູ່ເຊົາ ໄປໄລ່ຕໍ່ ໄປໜັກເຢິງ ບະສັງຫັດ ລອຍເຮືອສັງອະມັກອີກຢ່າງ. ກໍຄືບ່າວຕູນຖາມອາວ່າ ມື້ເຊົ້ານີ້ ຕອນເພິ່ນໝົດລົມຫາຍໃຈປະມານຈັກໂມງ 10 ໂມງ ເພິ່ນວ່າ ກະຕອນ 10 ໂມງຫັ້ນແຫຼະ ທາງຫຼານເພິ່ນໂທຫາ ແລ້ວກະອາເພິ່ນວ່າ ປະມານບໍ່ຮອດຊົ່ວໂມງດອກ ຕອນເພິ່ນໝົດລົມຫາຍໃຈບໍ່ຮອດຊົ່ວໂມງ ແລ້ວກະ 50 ນາທີ ເປັນຊົ່ວໂມງ. ອາວ່າຈົນແບບວ່າ ເອີ້ນວ່າຈັ່ງໃດເນາະ ຈົນແບບມັດມຽດຫັ້ນນະພີ່ນ້ອງເອີຍ ມັດມຽດ ຄ້າຍໆຄືບໍ່ແຕກຕ່າງຈາກ ຄືພໍ່ແມ່ພີ່ນ້ອງເຄີຍເຫັນບໍ່ ເຂົາເວລາຄົນຕາຍປຸບ ແລ້ວກໍເອົາຜ້າຂາວມາຫໍ່ໄວ້ ແບບນັ້ນແຫຼະ ອາເພິ່ນເຮັດແບບນັ້ນແຫຼະ ລຽບຮ້ອຍແລ້ວ ເພາະວ່າຄິດວ່າມັນບໍ່ຍັງແລ້ວພີ່ນ້ອງ ເອົານີ້ແຫຼະ ນີ້ໆ ຈາກເຮົາບໍ່ຊິນເຮົາບໍ່ຮູ້ເນາະ ເອົາ ເພາະວ່າຢູ່ບ້ານເຮົາສ່ວນຫຼາຍ ຖ້າຄົນຕາຍໄປນະ ແມ່ນເອົາສິ້ນໂລມນີ້ມາຫໍ່ໄວ້ ນີ້ສິ້ນໂລມໂຕນີ້ພີ່ນ້ອງເນາະ ຈະຫໍ່ເລີຍ ຫໍ່ແບບນັ້ນພີ່ນ້ອງເນາະ ແລ້ວກໍຫຼັງຈາກນັ້ນ ເພິ່ນວ່າເພິ່ນໄຫ້ ໄຫ້ ໄຫ້ ລູບ ໄຫ້ ລູບຫົວ ລູບຫາງ ລູບໜ້າ ໝົດແລ້ວ ນີ້ໆ ຄືຈັ່ງຊີ້ແຫຼະ ມັນຕີງນີ້ ຕີງອັນນີ້ແຫຼະ ຕົວຂານີ້ກ່ອນ ແລ້ວກໍແຂນ ປະມານນັ້ນພີ່ນ້ອງເນາະ ກໍຖືວ່າ ຊິວ່າງ່າຍໆ ມື້ເຊົ້ານີ້ເພິ່ນຕາຍແລ້ວ ແຕ່ວ່າເພິ່ນຟື້ນຊີບອີກ. ກະຍັງຮູ້ຈອແມ່ນບໍ່? ແຕ່ບໍ່ຕັກງ່າຍໆເດ້ເດັກເນາະ ອັນນີ້ຄືຕອນ ກະຍັງ ຄືຕອນນີ້ພີ່ນ້ອງເນາະ ຕອນນີ້ນີ້ລາວບໍ່ໄດ້ຮູ້ຫຍັງເລີຍ ຕອນນີ້ຄືທີ່ເຫັນມືໄປຈັ່ງຊັ້ນຈັ່ງຊີ້ນະ ມັນເປັນເອງພີ່ນ້ອງ ມັນເປັນເອງ ຫຼືວ່າມັນຈັ່ງໃດ? ຕອນນີ້ລາວບໍ່ຈັກໃຜແລ້ວ ຕອນນີ້ລາວບໍ່ຈັກຜູ້ໃດແລ້ວ. ແຕ່ເພິ່ນມາແຕ່ໂອຈາມ ຮະ? ແຕ່ໂອຈາມ ແຕ່ໃຫ້ແຕ່ໂອຈາມເລີຍ. ພໍດີອາວ່າຕັ້ງແຕ່ລາວຟື້ນມາ ລາວບໍ່ໄດ້ຮູ້ຈັກໃຜເລີຍນີ້ ແບບນີ້. ເອົາ ຖ່າຍດົນກໍບໍ່ໄດ້ພີ່ນ້ອງເອີຍ ເພາະວ່າ AI ມັນຈະຈັບ. ຖ່າຍດົນບໍ່ໄດ້. ເອົາ ກໍປະມານນັ້ນແຫຼະພີ່ນ້ອງເນາະ ທີ່ບ່າວຕູນຢາກຈະຖ່າຍ ຈະອັບເດດໃຫ້ເບິ່ງ ສຳລັບອາວຂອງບ່າວຕູນ ບໍ່ຮູ້ເຊົາຈັກເທື່ອພີ່ນ້ອງ. ຕັ້ງແຕ່ເລີ່ມເຈັບມາກະບໍ່ມີວ່າຊິຜ່ອນລົງ ໜັກຂຶ້ນ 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 ໜັກຂຶ້ນ. ເອົາ ຈັ່ງຊັ້ນແຫຼະ ກັບກັນເດີ ດຽວມື້ແລງຊິອັດປະລາງ ມັນກໍເລື່ອງຂອງກະແສນັ້ນແຫຼະ. ຈັກຊິລອດຈັກບໍ່ພີ່ນ້ອງ ບໍ່ແມ່ນວ່າແຊງທາງອາວເພິ່ນ ກະຈະ ແຕ່ວ່າຕາມເບິ່ງນີ້ກະອາການແຕ່ວ່າໜັກ ໜັກກວ່າມື້ນັ້ນ ມື້ນັ້ນໜັກຢູ່ ແຕ່ວ່າຍັງແບບຕີງໜ້າຕີງຕາຢູ່ ອັນນີ້ລະຕີງແບບຕີງໄປມົວເລີຍ. ໄປພີ່ນ້ອງເອີຍ ຕີງບໍ່ຮູ້ເມື່ອຍ ຕີງບໍ່ຮູ້ເມື່ອຍ ເພິ່ນວ່າ. ເອົາ ພີ່ນ້ອງເນາະ ກໍຈະປະມານນັ້ນເດີພີ່ນ້ອງເດີ ບາງເທື່ອວ່າເນື້ອຫາມັນສັບມັນຊ້ອນແດ່ພີ່ນ້ອງເນາະ ກໍເພາະວ່າຄລິບນີ້ບ່າວຕູນເປີດຕອນເຊົ້າຫັ້ນ ເປີດ ປີດຕອນເຊົ້າແລ້ວກະມາເບິ່ງ ພໍດີມັນຫຍຸ້ງ ມັນຫຍຸ້ງມາຍະຫັ້ນນະ ບ່າວຕຸນກໍເລີຍບໍ່ໄດ້ຖ່າຍ ບໍ່ໄດ້ຖ່າຍ ເພາະວ່າບ່າວຕຸນຄິດວ່າມັນບໍ່ສົມຄວນທີ່ຈະຖ່າຍ ເອົາໄປເອົາມານີ້ ກະເທີນະໄດ້ຖ່າຍພີ່ນ້ອງເນາະ ກໍຈຶ່ງໄດ້ມາອັບເດດໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງຫັ້ນລະ ເພາະວ່າໜຶ່ງ ອັນຫຼັກໆເລີຍຄືບ່າວຕຸນແບບວ່າບໍ່ເຄີຍເຫັນຄົນແບບເສຍແລ້ວກະຟື້ນຊີບຫັ້ນນະ ຄືຢ່າງທີ່ພໍ່ແມ່ພີ່ນ້ອງເຫັນເມື່ອກີ້ນີ້ແຫຼະ ເພິ່ນນຸ່ງຊົງທະຫານ ຊົງຕຳຫຼວດຫັ້ນນະ ນຸ່ງຊົງເປັນທີ່ຮຽບຮ້ອຍແລ້ວ ກໍຄືທາງອາເພິ່ນກະຈົນຫໍ່ໄວ້ຮຽບຮ້ອຍນະ ເອົາຜ້າມາຫໍ່ແລ້ວ ແລ້ວກໍມາຟື້ນຊີບອີກຄັ້ງໜຶ່ງພີ່ນ້ອງເນາະ ກະຢາກໃຫ້ ຖ້າຟື້ນຊີບກໍຢາກໃຫ້ແຂງແຮງ ແລ້ວກະໃຫ້ມັນສ່ວງ ໃຫ້ມັນເຊົາເລີຍ ບໍ່ແມ່ນວ່າຊິເຮັດແບບນີ້ມັນຊິລຳບາກ ທາງອາເພິ່ນຊິບໍ່ໄດ້ໄປເຮັດວຽກເຮັດງານ ບໍ່ໄດ້ກິນເຂົ້າກິນນ້ຳ ຈົນຈ່ອຍ ຈ່ອຍແຮງພີ່ນ້ອງເນາະ. ເອົາ ສຳລັບຄລິບນີ້ ບ່າວຕຸນຊິໄດ້ຈົບຄລິບພຽງເທົ່ານີ້ກ່ອນ. ກ່ອນອື່ນໝົດກໍຂໍຂອບຄຸນເດີ ຜູ້ໃຫຍ່ໃຈບຸນ ແລະ ເຈົ້າທຸກທ່ານ ທີ່ຕິດຕາມຮັບຊົມຄລິບຂອງບ່າວຕຸນຕັ້ງແຕ່ຕົ້ນຄລິບຈົນຈົບຄລິບ. ຈັ່ງໃດກໍຂໍໃຫ້ພໍ່ແມ່ພີ່ນ້ອງຈົ່ງມີສຸຂະພາບແຂງແຮງ ລ່ຳໆລວຍໆ ເບິດສູ່ຜູ້ສູ່ຄົນ ຢ່າເຈັບຢ່າຈົນ. ໄປພີ່ນ້ອງ ເຈີກັນຄລິບຕໍ່ໄປ. ຄລິບນີ້ສະບາຍດີເດີພີ່ນ້ອງ. ແລ້ວກໍມື້ນີ້ບ່າວຕຸນບໍ່ໄດ້ໄປທາງໃດເລີຍ ມີແຕ່ຢູ່ບ້ານນີ້ແຫຼະ ເພາະວ່າເບິ່ງເພິ່ນພີ່ນ້ອງເນາະ.